ສະບາຍດີ ຕິດຕາມມາຮັບມາຊົມເດີພີ່ນ້ອງ. ມື້ນີ້ກະມາລ້ຽງຄວາຍ ມາຊົມວິວທຳມະຊາດງາມໆ ພີ່ນ້ອງເນາະ ມາເບິ່ງນຳກັນ. ນີ້ກະມາລ້ຽງຄວາຍ ມື້ວານນີ້ກະມາແບກເຂົ້າຊ່ວຍເອື້ອຍ ມື້ນີ້ລ້ຽງຄວາຍຕໍ່ອີກ. ເດີພີ່ນ້ອງ ມາຮັບມາຊົມຄລິບນີ້ເດີ. ໃຜທີ່ສົນໃຈຢາກໄດ້ຄວາຍເນາະ ຄອມເມັນໄດ້. ສົນໃຈກໍຄອມເມັນໄດ້ໃນຄລິບນີ້ແຫຼະ. ລາຄາເປັນກັນເອງ ບໍ່ແພງເດີພີ່ນ້ອງເດີ. ນີ້ ຕົວນີ້ອອກແລ້ວເດ້ ເກີດລູກເດ້ ພີ່ນ້ອງເອີຍ. ທຳມະຊາດໂຄດງາມມື້ນີ້ ແດດ ບໍ່ຄ່ອຍແດດປານໃດ ບໍ່ແດດ ມື້ວານກໍບໍ່ແດດ. ໂອ້ ນີ້ ນີ້ ຄັກໆໆໆ ທຳມະຊາດ. ງາມ. ລອງເບິ່ງ ລອງເບິ່ງ ພີ່ນ້ອງເອີຍ ລອງເຂົ້າມາເບິ່ງເດີ. ທຳມະຊາດງາມ ງາມ ບ້ານເຮົານີ້ ຮັບມາຊົມ. ພາລະກິດມື້ນີ້ ພາລະກິດລ້ຽງຄວາຍເນາະ. ຫັ້ນເດ້ ນາງບັນນັ້ນ ຫັ້ນນາງບັນ ຜູ້ສາວ ສາວແມ່ໝ້າຍຫັ້ນ. ໃຜສົນໃຈຕິດຕໍ່ໄດ້. ນີ້ ເຫັນບໍ່ນາງບັນນີ້? ມາ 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 ມາ. ມື້ນີ້ໄປລ້ຽງຄວາຍສອງຄົນກັບເອື້ອຍ ສາວເດ້ຫັ້ນນີ້ ສາວແມ່ໝ້າຍ ຜົວຕາຍ ລູກຕິດລູກໜຶ່ງ. ງອກແງກ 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 ຜູ້ດຽວມັນຢູ່ຫັ້ນນະ. ງາມ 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 ຄວາຍນີ້ ຂາຍ 10 ລ້ານ 10 ລ້ານ. ໃຜຕ້ອງການຕິດຕໍ່ໄດ້ ຄອມເມັນມາໄດ້ໃນຄລິບນີ້. ນີ້ກໍປະມານ 10 ລ້ານປາຍ ວ່າປາຍແກ່ໆເລີຍ. ນີ້ໄປລ້ຽງຄວາຍສອງຄົນ. ໂອ້ ໂຄດງາມວິວເວີຍ ໂຄດງາມ. ນີ້ ນີ້ກໍບໍ່ແດດ ພໍດີ ເຢັນໆໜ້ອຍໜຶ່ງເດີພີ່ນ້ອງ. ນີ້ເຂົ້າ ເຂົ້າກໍກຳລັງສຸກ. ນີ້ເຂົ້າງາມ ກຳລັງສຸກພໍດີແລ້ວຊ່ຳນີ້ ພໍດີກ່ຽວເອີຍພີ່ນ້ອງ. ເອີ ໂອ້ ເຂົ້າປີນີ້ງາມ ງາມ ງາມ ງາມ. ເຂົ້າກຳລັງສຸກ ຍັງບໍ່ທັນກ່ຽວຊ້ຳ. ມາກ່ຽວຊ່ວຍເຂົາແດ່ເດີພີ່ນ້ອງເອີຍ FC ທຸກຄົນ ຝາກກົດໄລກົດແຊ ຝາກຕິດຕາມຊ່ວຍດັນຊ່ອງໃຫ້ແດ່. ວ່າປະເທດລາວ ປະເທດໄທ ຕ່າງປະເທດ ອາເມລິກາ ຝາກກົດໄລກົດແຊເດີພີ່ນ້ອງເອີຍ. ຂໍຈົບຄລິບສ່ຳນີ້ເດີ.